ສະບາຍດີ ທັກທາຍສະບາຍດີ FC ທາງຢູທູບເດີເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໜອມຄືເກົ່າທຸກຄົນເອີຍ. ຫ່າງຫາຍກັນໄປຈາກວົງການຢູທູບກໍ ໂອ້ ນານເຕີບເດ້ເນາະທຸກຄົນ, ກໍມາເຮັດງານຢູ່ປະເທດໄທນັ້ນແຫຼະເນາະພີ່ນ້ອງເອີຍ. ມາ ບ່າວໜອມຊິມາອັບເດດຊີວິດຂອງບ່າວໜອມທີ່ເຮັດງານຢູ່ປະເທດໄທເນາະທຸກຄົນ, ໄດ້ເຈີປະສົບການຫຍັງແດ່ເນາະທຸກຄົນ. ຕັ້ງກ້ອງກໍບໍ່ໄດ້ພີ່ນ້ອງເອີຍ, ຂາຕັ້ງກ້ອງມັນຫັກເນາະ, ຖືເອົາກັນ. ປະສົບການບ່າວໜອມນີ້ກໍ ປ້າ ພີ່ນ້ອງເອີຍ ຢາກບອກວ່າຫຼາຍແຮງເນາະທຸກຄົນເອີຍ. ມາເຮັດງານຢູ່ນີ້ກໍຄືແບບ ຖືວ່າເຕີບໂຕເໝືອນ ຄືແບບເປັນຜູ້ໃຫຍ່ຂຶ້ນນະທຸກຄົນ, ຄືແບບອາຍຸເພີ່ມຂຶ້ນ ເພີ່ມຂຶ້ນ ແຕ່ວ່າຍັງອາຍຸນະ ຍັງແບບຄືເກົ່າຢູ່ເນາະ, ຍັງບໍ່ທັນເພີ່ມ ເພາະວ່າບໍ່ທັນອັນນະ ຫຍັງວະ ບໍ່ທັນຮອດວັນເດືອນປີເກີດເນາະທຸກຄົນ. ກໍຄືແບບຄວາມຄິດນີ້ກໍຄືເຕີບໂຕແຮງທຸກຄົນເລີຍ, ຫຼາຍປະສົບການຫຼາຍຢ່າງແຮງ. ໃຜທີ່ຕິດຕາມບ່າວໜອມຕັ້ງແຕ່ມື້ແລກ ທຸກຄົນອາດຊິຮູ້ວ່າບ່າວໜອມນະສູ້ຊີວິດສ່ຳໃດເນາະ. ກໍຄືກ່ອນຊິມາຢູ່ຈຸດນີ້ເນາະທຸກຄົນ ກໍຄືແບບບໍ່ເຄີຍ ແບບບໍ່ມີເງິນເກັບ ແບບເລີຍນະທຸກຄົນ, ແບບລົງທຶນຂາຍຂອງຢູ່ບ້ານ ແບບຈົນບໍ່ມີເງິນເນາະທຸກຄົນເລີຍ, ເຮັດໃຫ້ເຈົ້າຂອງນະລົ້ມເຫຼວ ແລ້ວກະພະຍາຍາມກັດຟັນສູ້ຕະຫຼອດເນາະທຸກຄົນ. ຂຶ້ນມາໄທກໍໄດ້ຢືມເງິນອ້າຍ ຢືມເງິນເອື້ອຍເນາະທຸກຄົນ, ຂຶ້ນມາປະເທດໄທກໍໄດ້ ຍ້ອນຄວາມຈົນ ຍ້ອນຄວາມທຸກຍາກນີ້ແຫຼະເນາະພີ່ນ້ອງເອີຍ. ຊີວິດບ່າວໜອມກະຕອນນີ້ກະວ່າດີຂຶ້ນບໍ່ ກະໄຄກວ່າເກົ່າເນາະທຸກຄົນເອີຍ, ກະໜີຄວາມຫິວຢາກ ຫຼືວ່າອົດຢາກເນາະ, ກະອ້ວນພີດີງາມຂຶ້ນ ຄືທຸກຄົນເຫັນນີ້ແຫຼະ ນີ້ ອ້ວນພີດີງາມເນາະ, ກະກິນອີ່ມຢູ່ອຸ່ນເນາະທຸກຄົນ. ມາຢູ່ປະເທດໄທກໍໄດ້ ບ່າວໜອມກໍໄດ້ພັກໂຮງແຮມດີໆເນາະທຸກຄົນ. ເຈົ້ານາຍເພິ່ນເຊົ່າໃຫ້. ຕອນນີ້ບ່າວໜອມກໍຢູ່ຊຽງໃໝ່ເນາະທຸກຄົນ. ຫຼາຍໆຄົນກໍຖາມວ່າບ່າວໜອມເປັນຫຍັງຄືບໍ່ຖ່າຍຄລິບຢູທູບແດ່, ກໍຄືບ່າວໜອມບໍ່ມີກ້ອງແດ່ເນາະທຸກຄົນ. ບ່າວໜອມໃຊ້ໂທລະສັບມັນຖ່າຍຍາກ, ບາດນີ້ບ່າວໜອມກໍຖ່າຍຍາກອີ່ຫຼີເນາະທຸກຄົນ, ບໍ່ຮູ້ວ່າຊິເຮັດຫຍັງຫຼາຍຢ່າງເນາະ, ບໍ່ວ່າຊິຕິກຕອກ ບໍ່ວ່າຊິເປັນບ້ານພ້າເນາະທຸກຄົນ, ກໍຄືໄດ້ຖ່າຍນະ ນີ້ແຫຼະທຸກຄົນ. ບ່າວໜອມຢາກຊິມາອັບເດດຊີວິດເນາະ ໃຫ້ພີ່ນ້ອງທາງຢູທູບໄດ້ຟັງ. ບ່າວໜອມມາ ຕອນມາໄທແລກໆ ຄົນຕິດຕາມກໍຄືບ່າວໜອມໂພສຫາງານເນາະ, ພະຍາຍາມຖ່າຍວິດີໂອນະລົງເນາະທຸກຄົນ, ໂພສຫາງານ. ກໍພໍດີບ່າວໜອມເຄີຍໄປຣີວິວຮ້ານຢູ່ປາກເຊເນາະທຸກຄົນ, ຮ້ານທີ່ອອກບູດ ຫຼືທີ່ບ່າວໜອມເຄີຍອອກປັດຈຸບັນນີ້ເນາະ, ແລ້ວກໍໄປຖ່າຍຮ້ານໃຫ້ ພໍດີແບບໂຊກຊະຕານະທຸກຄົນ, ເວົ້າງ່າຍກໍຄືແບບເຮົາໃຫ້ພໍ້ກັນນະ, ພໍ້ກັນກັບເຈົ້ານາຍເນາະ ສອງຄົນ ພີ່ຕໍ່ກັບພີ່ປ້ອມເນາະ. ເພິ່ນກະຂໍຫຍັງເນາະ ຕິດຕາມ ແລ້ວກະຂໍເຟສບໍ່ເນາະທຸກຄົນ. ແລ້ວເພິ່ນກະມັກເບິ່ງຢູທູບແດ່ເນາະ, ເພິ່ນກະເບິ່ງ ບາດນີ້ເພິ່ນກະເຫັນບ່າວໜອມຂຶ້ນໄປໄທຫາງານເນາະ, ເພິ່ນກະຮັບບ່າວໜອມນະມາເຮັດງານນຳ. ບ່າວໜອມກະໂຊກດີເນາະ ທີ່ໄດ້ມາເຮັດງານນຳເພິ່ນ. ມ່ວນພີ່ນ້ອງເອີຍ, ນັ່ງລົດຕະຫຼອດເລີຍ, ຈົບງານ 15 ວັນ ຫຼືວ່າອາທິດໜຶ່ງກະໄດ້ນັ່ງລົດຕະຫຼອດເລີຍເນາະ. ກະຖ້າມີເງິນເກັບຈັກເຄິ່ງລ້ານກ່ອນເນາະທຸກຄົນເດ້, ບ່າວໜອມຈັ່ງຊິກັບໄປຢູ່ບ້ານ ໄປຂາຍຂອງ ຫຼືວ່າເປີດຮ້ານ. ຢາກເປັນເຈົ້າຂອງກິດຈະການເລັກໆນ້ອຍໆເນາະທຸກຄົນ. ກໍຄືເຮົາມາຫາປະສົບການ ແລ້ວເຮົາກໍໄດ້ເທິງເງິນ ໄດ້ເທິງປະສົບການນະທຸກຄົນເດ້. ກໍເລີຍມີຈັກເຄິ່ງລ້ານກ່ອນເນາະ, ຈັກ 500,000 ເນາະທຸກຄົນ, ພໍໄດ້ໄປເປີດຮ້ານຢູ່ທາງວຽງຈັນພຸ້ນເນາະ. ຢາກໄປອອກບູດຄືແບບນີ້ນະທຸກຄົນ, ເພາະວ່າຢູ່ລາວກໍມີຄືກັນເນາະທຸກຄົນ, ຕ່າງແຕ່ວ່າອາຫານເຮົາຊິຕອບໂຈດບໍ່ແຄ່ນັ້ນເນາະ. ບ່າວໜອມກໍຕ້ອງພະຍາຍາມສຶກສາ ແລະກະພະຍາຍາມເກັບປະສົບການຫຼາຍໆເນາະ ທີ່ແບບບ່າວໜອມເຄີຍອອກ ອາຫານນີ້ມັນຂາຍດີ ເຮົາກໍຕ້ອງເກັບໄປເບິ່ງເນາະ ແລະກະໄປນຳໃຊ້ຢູ່ປະເທດເຮົາ ອັນນີ້ເນາະທຸກຄົນ. ບ່າວໜອມກໍຊິພະຍາຍາມເກັບປະສົບການທຸກເລື່ອງທຸກລາວ ຖ່າຍໄວ້ເນາະທຸກຄົນ, ອັບເດດໄວ້ ຊີວິດເຮົາເຄີຍຜ່ານອີ່ຫຍັງມາແດ່ເນາະ, ກໍຊິຖ່າຍໄວ້ແບບນີ້ແຫຼະທຸກຄົນ ພໍໄດ້ໄວ້ ບາດເຮົາເບິ່ງ ຫຼືວ່າຕອນເຮົາປະສົບຜົນສຳເລັດປະມານນີ້ນະເນາະພີ່ນ້ອງ. ນີ້ແຫຼະທຸກຄົນ. ບ່າວນ້ອມກະຢາກໃຫ້ທຸກຄົນຊາບເນາະ ບ່າວນ້ອມຍັງເຮັດຢູທູບຄືເກົ່າເນາະ. ຖ້າບ່າວນ້ອມມີເງິນເກັບຈັກເຄິ່ງແສນກ່ອນເນາະພີ່ນ້ອງ ບ່າວນ້ອມກະຊິໄປຖ່າຍທຳຢູທູບຢູ່ບ້ານຄືເກົ່າ ແລ້ວກະຫາອາຊີບຢູ່ບ້ານ ຄືບ່າວນ້ອມເວົ້າໄປບາງຢ່າງນີ້ແຫຼະພີ່ນ້ອງເອີຍເນາະ. ປະມານນີ້ເລີຍເດີຄັບຜົມ. ແລ້ວກະເບິ່ງຄລິບນີ້ແລ້ວ ຢ່າລືມຝາກກົດໄລ ຫຼືວ່າກົດແຊ ກົດຕິດຕາມໃຫ້ບ່າວນ້ອມນຳແດ່ເດີຄັບ ເພື່ອເປັນກຳລັງໃຈໃຫ້ບ່າວນ້ອມ ກະຊິອັບເດດຊີວິດຂອງບ່າວນ້ອມອີກຕໍ່ໄປຄັບຜົມ. ຫວັດດີເດີຄັບ ຫວັດດີຄັບຜົມ ຫວັດດີຄັບຜົມ ບາຍບາຍ.